ໂດຍ ສະບາຍດີເດີ ເນາະ. ສະບາຍດີທັງສາວປີ. ແມ່ນ. ບໍ່ວ່າ FC ຈື່ບໍ່ໄດ້ຫຼືບໍ່ເນາະ. ແມ່ນໆ ເພາະເຮົາກໍບໍ່ໄດ້ຖ່າຍມາກະດົນນານແລ້ວເນາະ. ໂດຍ ໂດຍ. ຮອດແລ້ວບໍ່ 2 ທິດນີ້ ບໍ່ໄດ້ມາຫານີ້. ບໍ່ໄດ້ຖ່າຍ ບໍ່ໄດ້ຄລິບຫຼາຍແລ້ວເນາະ ຫຼາຍແລ້ວ 2 ທິດນະ. ແມ່ນ ແມ່ນຢູ່ ແມ່ນຢູ່ ກໍຖືວ່າດົນຢູ່ເດ້ນະ. ໂອ້ຍ ຂໍໂທດ ຂໍໂທດ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ ໄປກິນເຊໂນ. ກິນເຂົ້າປຽກ. ມັກເດ້ນະ ຄົນມັກກິນເຂົ້າປຽກເດ້ ຈັ່ງພໍຫຸ່ນຈັ່ງຟຽວ ຢາກກິນເຂົ້າປຽກ. ຟຽວ. ເຮັດອື່ນໆຕິ ມັນປຽກບໍ່? ໂຕເນາະ ເປັນຈັ່ງໃດຫຼັງຈາກເປີດອົກເປີດໃຈນີ້ເນາະ ມີແລ້ວບໍ່ໜຸ່ມໆ? ຄຸຍ ຄຸຍ ຄຸຍ. ຍັງຄຸຍຢູ່ແມ່ນບໍ່? ກໍຍັງບໍ່ໄດ້ມີແບບວ່າຊິຈິງຈັງບໍ່? ແມ່ນ. ຍັງບໍ່ໄດ້ມີແບບຄົນພິເສດໃນໃຈ. ຕ້ອງເບິ່ງກັນດົນໆກ່ອນ. ຕ້ອງເບິ່ງກັນດົນໆກ່ອນແມ່ນບໍ່? ກໍຄືວ່າທາງເພິ່ນກໍຍັງ ຊິວ່າຈັ່ງໃດ ກໍຍັງວ່າຍັງໂສດຢູ່ເນາະ ຊິລັດເນາະ. ຍັງໂສດຢູ່ເນາະ ຍັງບໍ່ມີຜູ້ໃດເຂົ້າມາມັດໃຈໄວ້. ຍັງ ໄດ້ແຕ່ລົມກັນ. ໄດ້ແຕ່ລົມ ໄດ້ແຕ່ອີ່ຫຍັງ ຄືວ່າທຳຄວາມຮູ້ຈັກກັນຢູ່ຕອນນີ້. ກໍຢາກຖາມຄືນເນາະ ຫຼັງຈາກທາງເຮົາກໍເຄີຍປິດໃຈເທື່ອໜຶ່ງແລ້ວເນາະ ສາວວາດເນາະ. ໂດຍ. ແລ້ວບັດນີ້ນະ ດັງຊິມາຖາມຄືນເນາະ ເປັນຈັ່ງໃດແບບໜຸ່ມທີ່ວ່າເຄີຍໃຫ້ປິດໃຈແລ້ວ ຍັງໂອ້ຍັງລົມກັນຢູ່ບໍ່? ບໍ່ ບໍ່ໄດ້ຄ່ອຍລົມ. ບໍ່ໄດ້ຄ່ອຍລົມເລີຍແມ່ນບໍ່? ໂອ້ ກະເພິ່ນມັນເປັນຈັ່ງໃດ ຄືວ່າບໍ່ໄດ້ຄ່ອຍລົມ? ແບບວ່າຫຼັງຈາກທີ່ວ່າເຄີຍເວົ້າເຄີຍຈາກັນຮຽບຮ້ອຍແລ້ວ ເພິ່ນກໍບໍ່ໄດ້ແຊັດມາໂທມາ ບໍ່ຄືແຕ່ເກົ່າ ຄວາມຫວານກໍຄືວ່າຄວາມຮັກຄືຊິຄ້າຍແບບລົດລົງເນາະ. ແມ່ນ ແລ້ວກໍເຮົາກໍແບບບໍ່ໄດ້ມັກບໍ່ໄດ້ຮັກກັນແລ້ວ ກໍຕ່າງຄົນຕ່າງໄປແຍກຍ້າຍ. ໂອ້ ຕົກລົງນີ້ຄືວ່າບໍ່ໄດ້ຄຸຍເປັນຜູ້ບ່າວຜູ້ສາວກັນແລ້ວເນາະ. ແມ່ນ. ໂອ້ ໂດຍໆໆໆ. ຕ່າງຄົນຕ່າງງຽບໄປເລີຍບໍ່? ຫຼືວ່າງຽບກັບເພິ່ນ ຫຼືວ່າເຊົາຄຸຍນີ້ເຫິງເຕີບແລ້ວບໍ່? ກໍດົນເຕີບ. ໂອ້ ກໍຖືວ່າດົນເຕີບແລ້ວເນາະ ກໍຄືມາແນວໃດບັດນີ້ກໍເລີຍແບບ ຖ້າວ່າມີໜຸ່ມໆເຂົ້າມາສົນອົກສົນໃຈນີ້ກະ ທາງສາວປີກະເພິ່ນກໍຍັງເປີດໃຈຄືເກົ່າເດີເນາະ. ບາງຕອນນະເຮົາມາຖ່າຍປິດຄລິບເພິ່ນ ຕອນນັ້ນເພິ່ນກະໜຸ່ມກະອົກຫັກຖືວ່າຫຼາຍເນາະ ສາວວາດເນາະ. ໂດຍ. ປ້າ ໄດ້ຍິນຂ່າວ ກໍເລີ່ມມາໃໝ່ອີກເນາະ. ແມ່ນ. ດີໄດ້ບັດນີ້ ກໍຖືວ່າຂ່າວດີມື້ນີ້ເນາະ. ໂດຍ. ມາມີຂ່າວດີ ຄືວ່າທາງສາວປີເພິ່ນນີ້ກໍຖືວ່າໂສດແລ້ວເດີເນາະ. ໂດຍ. ກະທັງແບບວ່າຄືທາງໜຸ່ມເມືອງນອກ ຕອນທີ່ເຈົ້າລົມຊຸດກ່ອນກະເນາະ ກໍຍັງບໍ່ເຄີຍແບບໄປຫາມາສູ່ດອກ. ໂດຍ. ມີແຕ່ ຄຸຍກັນເນາະ ຄຸຍກັນຊື່ໆ ດ້ວຍຄວາມແບບວ່າຄຸຍກັນແລ້ວມັນບໍ່ຖືກຄໍກັນ ກໍເລີຍ ຢ່າກ່ອນເນາະ. ຢ່າກ່ອນຫັ້ນນະ ເພາະວ່າເພິ່ນກໍປິດໃຈ ລອງຄຸຍກັນລອງເບິ່ງແລ້ວ. ແມ່ນ. ບໍ່ຄຸຍຖືກ ບໍ່ຖືກຄໍກັນກະຢ່າ ແລ້ວກໍຄືບັດນີ້ເພິ່ນກໍຊິເປີດໃຈໃໝ່ ລໍໜຸ່ມໆມາປິດໃຈອີກເນາະ. ແມ່ນ ກໍຄືວ່າຈັ່ງວ່າຈັ່ງໃດແຫຼະເນາະ ກໍຄືທາງນ້ອງເພິ່ນກໍໂອເຄເດ້ ລອງປິດໃຈກ່ອນ. ແມ່ນ. ເພາະວ່າລາວກໍຄິດວ່າຊິຮັກມັກກັບຄົນນັ້ນເນາະ. ໂດຍ. ພໍປິດໄປແລ້ວພັດວ່າ ພໍອັນປິດໃຈໄປແລ້ວພັດບໍ່ເປັນອັນນັ້ນ ບໍ່ເປັນຄືຄິດ. ເປີດໃໝ່ກັບຄຸຍໃໝ່ອີກເນາະ ລອງເບິ່ງອີກເທື່ອໜຶ່ງ. ຊິໜຸ່ມທາງໃດເດ້ບັດນີ້ເນາະ. ໜຸ່ມທາງໃດເດ້ ຊິມາຄອງໃຈອີກບາດນີ້ເນາະ. ຊິມີໜຸ່ມຢາກໃຫ້ມາປິດໃຈນີ້ກໍຊິປິດເພິ່ນບໍ່? ຄິດວ່າແນວໃດບັດນີ້? ຕ້ອງລົມກັນຍາວເລີຍ ເນາະ. ແມ່ນ. ຕ້ອງຍາວອີກເນາະ. ບໍ່ປິດເລີຍເນາະ. ເຮົາກໍຍັງບໍ່ຢາກໃຫ້ເປັນຮອບສອງ. ແມ່ນໆໆ. ຮອບແລກນະຄືໄວໂພດເນາະ. ແມ່ນ. ກໍຮອບແລກເນາະ. ແມ່ນ ກໍ ບົດຮຽນ ເປັນບົດຮຽນຫັ້ນແຫຼະ. ໂດຍ. ສອງມາກໍຄືທາງສາວປີເພິ່ນກໍບໍ່ເຄີຍເປີດໃຈຈັກເທື່ອ ສອງມາກໍຍັງບໍ່ຮູ້ວ່າການເປີດໃຈ ຫຼືວ່າເຮົາຮັກຄົນທາງໄກມັນເປັນຈັ່ງໃດ. ໂດຍ. ຄົນຮັກທາງໄກກັບຄວາມຮັກແບບທາງໄກນີ້ມັນແຕກຕ່າງກັນຫຼາຍເດ້ເນາະ. ໂດຍ. ບາງເທື່ອເຮົາເວົ້າບໍ່ຖືກຄໍກັນນີ້ກະຕ່າງຄົນຕ່າງງຽບ ຫຼືວ່າເລີກລາກັນໄປເດ້. ໂດຍ. ຄືວ່າຄັນຢູ່ຄືແບບຜູ້ບ່າວຜູ້ສາວໄປຢູ່ທາງໄກກັນນີ້ ເຮົາຜິດກັນເລີກກັນຍັງວ່ານຳມາງໍ້ກັນ. ແມ່ນ. ໂດຍ. ເນາະ. ອັນນີ້ງໍ້ບໍ່ໄດ້. ແມ່ນ ແມ່ນ ອັນນີ້ບໍ່ຈັກຄວາມງໍ້ເດ້ ຄັນງໍ້ແລ້ວກໍ ສອງມາກໍເຮົາຍັງບໍ່ເຫັນໜ້າເຫັນຕາໂຕຕົນກັນຄັກເນາະ. ແມ່ນ. ມີແຕ່ຄຸຍເຫັນໜ້າເຫັນຕາກັນຊື່ໆເນາະ ຖາມວ່າຄວາມຜູກພັນນີ້ມັນຫຼາຍບໍ່ ມັນກໍບໍ່ຫຼາຍແມ່ນບໍ່ລະ? ບໍ່ເຄີຍເຫັນກັນເນາະ. ແມ່ນໆໆ ມັນບໍ່ຄືແບບວ່າຢູ່ໃກ້ກັນແລ້ວມັນມີຄວາມສຳພັນແບບວ່າລຶກຊຶ້ງເດ້ເນາະ. ໂດຍໆໆ. ປັດຈຸບັນນີ້ມີຄົນໂອ້ຄົນລົມຢູ່ບໍ່ ສາວປີ? ກໍມີຢູ່ ແບບຄົນທັກຄົນລົມມາ. ລົມໄປ ລົມໄປເລື້ອຍໆ ຕົງນີ້ເນາະ. ແມ່ນ ຖ້າແບບເຂົາຊິຈິງຈັງ ເຮົາກໍບໍ່ຢາກເບິ່ງ. ກະຖືວ່າຖ້າວ່າເປີດໃຈຄັ້ງນີ້ກະຖືວ່າຊິດົນເຕີບຊິປິດໃຈເນາະ. ໂດຍ. ໂດຍ. ແຕ່ໃດໆ ໃດກໍແລ້ວແຕ່ເນາະ ເພາະວ່າຕ່າງໄດ້ບົດຮຽນມາແລ້ວບົດໜຶ່ງ. ໂດຍ. ລອບຫຼັງນະໄວໂພດນະ. ຖາມມາຕອນນີ້ ຄືໂສດ. ນີ້ແຫຼະ ການເຮົາແບບວ່າຕັດສິນໃຈໄວມັນກໍຜິດພາດຈັ່ງຊີ້ແຫຼະ. ໂດຍ ໂດຍ ແມ່ນລະ ກະອີ່ຫຍັງກໍຖືວ່າບົດຮຽນກໍບໍ່ໄດ້ນ້ອຍໄດ້ໃຫຍ່ແຮງເດ້ເນາະ. ແລະກໍຄືວ່າເປີດໃຈອີກຄັ້ງນີ້ ແມ່ນ. ເປີດໃຈອີກຄັ້ງນີ້ ອັນໜຸ່ມໆກໍຍັງຄືເກົ່າແມ່ນບໍ່? ອາຍຸ ສະເປັກກໍຄືເກົ່າ ຄືເກົ່າເບິດທຸກຢ່າງ. ຄະແນນວ່າຄົນໃໝ່ເຂົ້າມາລອງຄຸຍເບິ່ງເນາະ. ໃຊ່ ແຕ່ກໍຢາກໃຊ້ເວລາອີກຈັກໜ່ອຍ ດົນໆແຫຼະ ມັນຈັ່ງຊິເຖິງຂັ້ນວ່າ ຕິດໃຈຄົບຫາອີກຫັ້ນນະ. ໂດຍ. FC ສາວເມີຍ ເພາະວ່າດີໃຈຍິງແຂວໃຫ້ເວົ້າເລີຍເນາະ ດີໃຈທີ່ສາວປີເພິ່ນກັບມາໂສດ ກໍຄື ໃຈໄດ້ຢູ່ ກະເຮົາກໍຢາກໃຫ້ແບບວ່າ ຖ້າຫາກມັກຫຼືວ່າລົມກັບໃຜ ກໍຢາກໃຫ້ລົມດົນໆກ່ອນເນາະ. ໂດຍ. ກໍຈັ່ງຊິປິດໃຈຫັ້ນນະ ກໍຄິດວ່າ ເຮົາລົມກັບຄົນນີ້ແລ້ວມັນ ເພິ່ນຈິງຈັງກັບເຮົາແບບຊີ້ຫັ້ນນະ ໝັ້ນໃຈ 100% ແລ້ວກໍຈັ່ງປິດໃຈເນາະ. ບັດນີ້ທາງຕິດຕໍ່ຍັງໃຊ້ອັນເກົ່າ ມັນບໍ່ໄດ້ປ່ຽນເລີຍ. ແມ່ນ ຍັງຄືເກົ່າ. ຄືເກົ່າເນາະ. ຄືເກົ່າ. ແຕ່ວ່າເຈົ້າບໍ່ໄດ້ມີລາຍ ມີແລ້ວບໍ່? ມີ ມີ. ແຕ່ວ່າຄືລາຍເຮົາກໍຊິຂໍຄືນໄດ້ ເພາະວ່າທາງເຮົານະ ແມ່ນ ບໍ່ແມ່ນຊ່ອງມາ ຄືແບບວ່າເພິ່ນປິດໃຈ ເຂົາເຈົ້າຂໍແບບໜຸ່ມໆຂໍ ເຮົາກໍເລີຍບໍ່ແຈກຫັ້ນນະ. ໂດຍ ໂດຍ. ເຮົາກໍເລີຍຊິມາຂໍຄືນ ແບບວ່າ ຖ້າໜຸ່ມໃດສົນໃຈກໍຊິແຈກໃໝ່. ແຈກໃໝ່ ແມ່ນ ໃນມື້ນີ້ມື້ແລງນີ້ແຫຼະເນາະ. ແມ່ນ ກໍຄືບາງເທື່ອແບບເພິ່ນຂໍມາ ເຮົາກໍບອກວ່າເພິ່ນຍັງບໍ່ໂສດແບບຊີ້ຫັ້ນນະເນາະ. ເພິ່ນມີຄົນຄຸຍແລ້ວແບບຊີ້ຫັ້ນນະ. ຂໍມາ ເຮົາຊິແຈກ ເຮັດໃຫ້ເພິ່ນບໍ່ຜິດກັນຊີ້ນະເນາະ. ແມ່ນ ແມ່ນ. ກໍຄືແຈກໄດ້ເຕັມທີ່ບາດນີ້. ແມ່ນ ໜຸ່ມທາງໃດກໍໄດ້ເນາະ. ຊ່າງຊິແຈກເນາະ. ຊິຄຸຍບາດນີ້. ອົກຫັກກັນ ປຶງປັງອີກມາຄັ້ງໜຶ່ງເນາະ ບາດນີ້ເນາະ. ຮູ້ສຶກເສຍໃຈຢູ່ບໍ່? ກໍແບບວ່າເສຍຄວາມຮູ້ສຶກຫຼາຍກວ່າ ເນາະ ຮູ້ສຶກຫຼາຍກວ່າ ແມ່ນຢູ່ເນາະ. ແມ່ນໆໆໆ. ແຕ່ວ່າເລື່ອງເສຍໃຈນີ້ກໍຄືບໍ່ປານໃດ ເພາະວ່າຄວາມສຳພັນເຮົາກໍຍັງບໍ່ຫຼາຍປານໃດເນາະ. ໂດຍ ແມ່ນໆ ແຕ່ວ່າມາກໍລົມກັນກໍເສຍໃຈກໍບໍ່ປານໃດດອກ ເພາະວ່າເຮົາກໍຢູ່ໄກຫັ້ນນະ. ແມ່ນ. ເລື່ອງຄວາມຮູ້ສຶກນີ້ແຫຼະໜັກເນາະ. ເສຍຄວາມຮູ້ສຶກຫຼາຍກວ່າ. ໂດຍ ໂດຍ ແມ່ນລະ. ແຕ່ກໍບໍ່ເປັນຫຍັງດອກ. ແມ່ນ ກະເວົ້າງ່າຍໆ ມັນບໍ່ມີແຕ່ເຮົາເນາະ ມັນກະຫຼາຍເນາະ. ອັນນີ້ມັນກະຖືວ່າ ຖ້າວ່າ ມັນກະເປັນປະສົບການຂອງເຮົາຫັ້ນແຫຼະ ເຮົາກະຈັ່ງໄດ້ຮູ້ເນາະ. ບັດນີ້ເຮົາກະຈັ່ງບໍ່ແບບວ່າຖືເບົາຫັ້ນນະ. ຫຼາຍຄົນມັນຄືກັນຫັ້ນແຫຼະເນາະ ບໍ່ແມ່ນແຕ່ເຮົາດອກ ທີ່ວ່າເຈີບັນຫາແບບນີ້ຫັ້ນນະ. ໂດຍ. ເສຍຄວາມຮູ້ສຶກ. ບໍ່ເປັນຫຍັງເນາະ ເສຍໄດ້ເຮົາກໍຫາຄືນໄດ້ຄວາມຮູ້ສຶກຊື່ໆ. ແມ່ນ ມື້ແລງນີ້ແຫຼະຊິມາໃໝ່. ບໍ່ໄດ້ເນາະ ຊິມາແທນຄວາມຮູ້ສຶກເນາະ. ແມ່ນໆໆ ກໍຄືແບບພິເສດໃນໃຈ ດຽວນີ້ຫາຍັງບໍ່ມີໃຜບໍ່ ຫຼືວ່າມີແລ້ວ? ລົມ ຍັງແບບລົມກັນແບບນີ້. ຍັງລົມຢູ່ແມ່ນບໍ່? ຍັງລົມແບບວ່າຍັງເບິ່ງກ່ອນເນາະ. ຍັງບໍ່ພິເສດ. ຍັງບໍ່ໃຫ້ ເອົາບົດຮຽນຄັ້ງໜຶ່ງ. ຍັງບໍ່ໃຫ້ຄວາມພິເສດໃຫ້ກັບໃຜເນາະ. ເບິ່ງໄວ້ກ່ອນວ່າຜູ້ໃດຊິພິເສດ ກໍເບິ່ງໄປດົນໆພຸ້ນແຫຼະ. ຄົນທີ່ແບບເພິ່ນມາໃຫ້ຄວາມຫວັງຕອນນັ້ນນະ ເພິ່ນອາຍຸເທົ່າໃດເກາະ? ເຮົາກໍບໍ່ເອີ່ຍດີກວ່າ. ບໍ່ເອີ່ຍກວ່າເນາະ ບໍ່ເອີ່ຍຢ່າເນາະ. ຢ້ານເສຍເພິ່ນບໍ່ລະ. ແມ່ນ ເຮົາກໍບໍ່ຢາກເວົ້າອອກໄປແດ່ຫຍັງນະ ແບບເລື່ອງມັນໄປຜ່ານໄປແລ້ວກໍ ໃຫ້ມັນຜ່ານຊະແບບຊີ້ນະ. ເນາະ. ຄັນຖ້າຊິເວົ້າມາກະດຽວຊິວ່າ ອ້າວ ຍັງມາລຶກຟື້ນຄວາມເກົ່າຢູ່ວ່ານັ້ນເນາະ. ແມ່ນ ກໍມີແຕ່ຢາກໃຫ້ເປີດແບບ ຕ່າງຄົນຕ່າງໄປເລີຍຕິ. ໂດຍ ໂດຍ ມີແຕ່ແບບວ່າ ສ້າງເອົາຄວາມໃໝ່ໄປເລີຍເນາະ. ແມ່ນ. ທາງໃດບັດນີ້ທາງ FC ອັນທາງສາວາດຄືຊິດີໃຈຢູ່ດອກເນາະ. ດີໃຈແນ່ນອນເນາະ. FC ຫຼາຍຄົນເນາະ. ໂດຍ ແມ່ນລະ. ບາງຄົນກໍສະແດງຄວາມເຫັນມາ ເປັນຫຍັງສາວປີ້ຄືວ່າປິດຄລິບປິດໃຈໄວແທ້ຫັ້ນນະ. ແມ່ນໆ. ເຮົາກໍເປີດຄລິບບໍ່ພໍຮອດເດືອນ ຄືວ່າປິດໃຈແລ້ວນະ. ຕົກໃຈຢູ່ເດ້ຕອນນັ້ນ ກໍຖືວ່າຕົກໃຈຢູ່ເດ້ທາງເຮົາເອງກະເນາະ. ກໍບໍ່ໄດ້ຮູ້ດອກ ເພາະວ່າມາຫາແລ້ວເພິ່ນວ່າປະມານ ຖ່າຍປະມານເທື່ອທີສາມເນາະ ເຂົາມາປິດໃຈເຈົ້າເນາະ. ປິດເລີຍເນາະ. ແມ່ນ ເທື່ອທີສາມກໍເລີຍວ່າ ອ້າວ ມີຜູ້ບ່າວປິດໃຈແລ້ວ ໂທ້ ປິດໄປ. ແມ່ນໆໆ ກໍລາວກໍຄືວ່າ ອ້າວ ພໍ້ກັບຄົນນີ້ແຫຼະ ຮັກຄົນນີ້ແຫຼະ ກໍເລີຍປິດໃຈຊະ ວ່າຊັ້ນຊະ. ປິດໄວ້ກໍເພາະທາງນີ້ກໍຢາກພິສູດໃຫ້ເຫັນເນາະວ່າ ແມ່ນ ແມ່ນໆ. ຢາກມີຄູ່ອີ່ຫຼີ ກໍເລີຍຕ້ອງປິດໃຈແບບເບິ່ງກັນໄປກ່ອນ ວ່າຮັກແທ້ວ່າຊັ້ນຊະເນາະ ກໍເລີຍປິດຈົງປິດໃຈຊະ. ໄດ້ຄຸຍກັບຄົນທີ່ປິດໃຈໃນມື້ນັ້ນນະ ຈັກອາທິດຈັ່ງວ່າງຽບ ຕ່າງຄົນຕ່າງງຽບນະ? ປະມານ 10 ປາຍນະ. ຊິເຂົ້າ 2 ອາທິດເນາະ ຊິເຂົ້າ 2 ອາທິດນີ້ແຫຼະ ແຕ່ວ່າກໍຄືຊຸມຂ້ອຍມາກໍແວ່ຫາຢູ່ເນາະ ວ່າຖາມເລື່ອງລາວຂ່າວຄາວຂອງທາງຄວາມຮັກເພິ່ນກໍເປັນຈັ່ງໃດ ກໍຕະກີ້ກໍວ່າໂອເຄຢູ່ເນາະ ແຕ່ພໍພັກຫຼັງເຮົາກໍຮູ້ດອກເລື່ອງຂອງເພິ່ນ. ກໍບໍ່ແມ່ນເນື້ອຄູ່ເນາະ ອັນໃດກໍບໍ່ແມ່ນ. ນີ້ແຫຼະເຂົາບອກວ່າ ຖ້າເປັນເນື້ອຄູ່ ໄມ່ແຄະອະໄລ ອີ່ຫຍັງເວົ້າບໍ່ເປັນ. ບໍ່ເປັນ ບໍ່ຕ້ອງເວົ້າເລີຍ ຊິງົງນະ. ແມ່ນ ບໍ່ໄດ້ງົງແຕ່ FC ຂ້ອຍກໍງົງກັບຜູ້ຖາມນີ້. ຄູ່ກັນແລ້ວ ມີແຂ້ວກັນ ມີແຂ້ວກັນອີ່ຫຍັງ ເນາະ ຜິດຫວັງກະຄົນຂີ້ຮ້າຍໃຄດອກ ອົກຫັກກະໄດ້. ອັນນີ້ຄົນງາມບຸດດອກ ຄົນຊິເຂົ້າມາຈີບມາຈັບມາຈອງກະໄດ້. ແມ່ນ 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 ເປີດໄຟຂຽວຕອນນີ້ເນາະ. ແມ່ນ ເປີດໄຟຂຽວ ຫຼາຍໆຄົນກໍຄືຊິລໍມື້ນີ້ແຫຼະເນາະ. ແມ່ນ ຜູ້ທີ່ຍັງບໍ່ໄດ້ແບບເຂົ້າມາຈີບທາງສາວປີ້ເພິ່ນ ບາງຄົນເພິ່ນກຳລັງຕັ້ງໃຈມາເດ້ ແບບຕັ້ງໃຈມາ ໂອ້ ສົນໃຈສາວປີ້ແບບນີ້ຫັ້ນນະ ແລ້ວກໍບອກໄປວ່າ ສາວປີ້ເພິ່ນມີຄົນຄຸຍແລ້ວ ເພິ່ນປິດໃຈແລ້ວ ໂອ້ ອົກຫັກແລ້ວວ່າຊັ້ນ ຄອມເມັນກໍປ້າເຕັມຂະໜາດເລີຍວ່າ ອົກຫັກແລ້ວວ່າຊັ້ນ ໜຸ່ມໄທອົກຫັກແລ້ວວ່າຊັ້ນ ຈາກສາວປີ້ ສາວປີ້ປິດໃຈວ່າຊັ້ນເນາະ. ກໍຊິເອົາອັນມາຄືເກົ່າແລ້ວແຫຼະ. ບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ ຫາກໍມາແຕ່ເຊໂນ ແລ້ວກໍອາບນ້ຳ. ໄປວຽກເພິ່ນເນາະ. ເຫັນແຕ່ງຕົວງາມ ຄິດວ່າເພິ່ນຊິໄປວຽກເປັນ ແຕ່ເພິ່ນມາແຕ່ວຽກເພິ່ນແລ້ວເນາະ. ນັ້ນແຫຼະ ຜູ້ສາວກໍບໍ່ມີພາລະ ແລ້ວກໍໄປແຫຼະເນາະ ກໍແຕ່ງເປັນເລື່ອງທຳມະດາເນາະ ສາວປີ້ເນາະ. ກໍອີກຢ່າງກໍເສຍຄວາມຮູ້ສຶກມາໝາດໆ ກໍຄືຊິມາຫາອັນນັ້ນນະ ເວີເລີຍ ເນາະ. ຖາມບໍ່ຊິລັດ ເພິ່ນຊິຖາມຫຍັງ ບໍ່ຊິລັດກໍໄດ້ແຕ່ຍິ້ມເນາະ. ແຕ່ເພິ່ນອັນນີ້ແຫຼະ ກໍຄືວ່າແຈ້ງ FC ໃຫ້ເນາະ ທາງສະຖານະຫົວໃຈຕອນນີ້ກໍຍັງວ່າງເນາະ. ນັ້ນແຫຼະ ໜຸ່ມໆທ່ານໃດສົນໃຈກໍທັກທາຍເຂົ້າມາທາງທີມງານເຮົາທຸກຊ່ອງໃດກໍໄດ້ເນາະ. ແມ່ນ ສົນໃຈທາງເຮົາກໍພ້ອມແຈກລາຍແຈກເຟສອີກຄືເກົ່າ. ຕອນນັ້ນມີແຕ່ເຟສ ບັດນີ້ມີລາຍ ບັດນີ້ຄັກບັດນີ້ເນາະ. ບໍ່ ສາວາດມີລະລາຍນະ. ມີຫຼືບໍ່? ມີ ແຕ່ຄວາມໝາຍກໍຄືວ່າເຮົາບໍ່ໄດ້ແຈກ ກໍຄືເຮົາລົບອອກເດ້. ເພິ່ນປິດໃຈກ່ອນເນາະ. ແມ່ນ ເຮົາກໍເລີຍລົບຊະ ແບບເຂົາເຈົ້າຂໍມາກໍເລີຍລົບຊະ ເພິ່ນກໍມີຄົນຄຸຍແລ້ວວ່າຊັ້ນ. ແຕ່ຖ້າສົມມຸດວ່າເຫັນເຈົ້າມາເປີດໃຈໃໝ່ຊີ້ ຄົນທີ່ເຈົ້າແບບບໍ່ໄດ້ຄຸຍມັນກັບມາເດ້ ຊິຮັບຄົນຄືເກົ່າບໍ່ ຫຼືວ່າແນວໃດ? ບໍ່ຮັບແລ້ວແມ່ນບໍ່? ໜຶ່ງມາເຄີຍລົມ ສອງມາຮູ້ນິໄສໃຈຄໍເນາະ ເຄີຍຜ່ານມາແລ້ວເນາະ. ຖ້າມັນແມ່ນ ຄືຄວາມໝາຍນະ ຖ້າເຮົາຊິກັບໄປນີ້ ມັນຕ້ອງຈົບຄືເກົ່າແມ່ນບໍ່? ຈະເດີນໜ້າເດີນໃໝ່ໄປ. ແມ່ນ ໜັງສືແບບເກົ່າກໍຈົບຄືເກົ່າຫັ້ນລະ. ເອົາໂອກາດໃຫ້ຄົນອື່ນດີກວ່າເນາະ. ແມ່ນ ເນື້ອຄູ່ເພິ່ນຊິເປັນຄົນອື່ນກໍມີ. ຢ່າບອກນະວ່າຜົວທີ່ດີຄືຜົວໃໝ່. ມັນກໍແມ່ນຢູ່ແລ້ວເນາະ. ແມ່ນ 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 ອັນໃໝ່ມັນຕ້ອງດີນະ. ຄົນແລກມັນດີ ມັນຄືຊິບໍ່ເລີກບໍ່ລາກັນເນາະ. ແມ່ນ ແມ່ນ ນັ້ນແຫຼະ ຄົນສອງ ຄົນມັນຊິດີຫຼືຊົ່ວກໍເບິ່ງກັນໄປອີກຫັ້ນແຫຼະ. ແມ່ນ. ຄັນເພິ່ນກັບມາຂໍໂອກາດກໍບໍ່ໃຫ້ເນາະ. ແມ່ນ. ກໍຊິບໍ່ມີມື້ນັ້ນ. ມີທີ່ຊິເປັນໄປບໍ່ໄດ້ເນາະ. ແມ່ນໆ. ຖ້າວ່າເພິ່ນຮັກເຮົາແທ້ ຫຼືຈິງໃຈແທ້ ເພິ່ນຄືຊິບໍ່ງຽບໄປດອກເນາະ. ນີ້ເພາະວ່າເພິ່ນງຽບໄປກໍຄິດວ່າເພິ່ນບໍ່ຈິງໃຈແລ້ວແຫຼະ. ເອົາສ່ຳນັ້ນແຫຼະ ເນາະ. ແມ່ນຢູ່. ກໍຄືວ່າແຫຼະ ປ່ອຍໂອກາດໃຫ້ໜ້າໃໝ່ເຂົ້າມາເນາະ. ແມ່ນ. ແຕ່ວ່າຊິເປັນ FC ລາວ ໄທ ຫຼືວ່າທາງຕ່າງປະເທດໃດກໍແລ້ວແຕ່ເນາະ. ໂດຍ ກໍຍັງມີສິດເຂົ້າມາຈີບກັບສາວປີ້ເພິ່ນໄດ້ຢູ່. ໂດຍ ແມ່ນ. ແຕ່ກໍວ່າໜຶ່ງດຽວນັ້ນກໍຊິມີແຕ່ຄົນດຽວຫັ້ນແຫຼະ ຊິຄອງໃຈເພິ່ນໄດ້. ໂດຍ ແມ່ນລະເນາະ. ກໍມາລຸ້ນອີກທີວ່າສາວປີ້ນີ້ກໍຊິປິດໃຈກັບໜຸ່ມທາງໃດອີກບັດນີ້. ແມ່ນ. ຍັງຄືເກົ່າເນາະ ເວົ້າບໍ່ເກັ່ງ ເອົາຈົນທີມງານເບິດຄຳຖາມ. ເພິ່ນກໍເວົ້າສ່ຳເພິ່ນເວົ້າໄດ້ເນາະ ຄຳຜູ້ບ່າວໂທມາກໍຊິເວົ້າແບບນີ້ຢູ່ບໍ່ເນາະ? ໜ້າຊິເວົ້າແບບນີ້. ເວົ້າເກັ່ງຢູ່ບໍ່? ກໍລົມທຳມະດາ ທຳມະດາ ນີ້ບໍ່? ແລ້ວເພິ່ນແຊັດມາເຮົາກໍຕອບເຫັນບໍ່? ແມ່ນ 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 ການສະໄຕແບບ ຄືລາວຕອນນີ້ແຫຼະ ຄືວ່າຖາມຄຳກໍຕອບຄຳ. ຕ້ອງແຊັດມາໄທແດ່ໜ້ອຍໜຶ່ງເນາະ. ແມ່ນ. ແຊັດເກັ່ງກໍຊິແຊັດນຳຢູ່ ຖາມມາກໍຕອບໄປ. ບາງທີເຮົາເວົ້າເທື່ອມັນກໍຢາກເກັ່ງໆເນາະ. ແມ່ນ. ເພິ່ນຊິເປັນຄົນເວົ້າບໍ່ເກັ່ງຫັ້ນນະເນາະ. ໜຶ່ງດຽວນີ້ນະ. ເນາະ ຄັນສາວາດເວົ້ານີ້ເປັນເຄືອເປັນລົມເດີສາວາດເນາະ. ຈັ່ງໃດເນາະ ຖ້າຫາກວ່າບໍ່ມີຄຳຖາມຫຍັງຊິຖາມກັບສາວປີ້ ເພິ່ນກໍມີແຕ່ຊິໃຫ້ເພິ່ນກໍພັກຜ່ອນເນາະ ເພາະວ່າເພິ່ນກໍມາແຕ່ວຽກແຕ່ງານເພິ່ນຫັ້ນແຫຼະ. ໂດຍ ໂດຍ. ເຮົາກໍມາເປີດໃຈໃຫ້ເພິ່ນໃໝ່. ໂດຍ. ການໜາວການໃນເພິ່ນໄດ້ເຈີກັນໃໝ່ອີກ ໃຫ້ FC ຂໍມາອີກພຸ້ນແຫຼະເນາະ. ຖ້າເພິ່ນມີຂ່າວດີແຈ້ງມາກໍຊິມາແຈ້ງໃຫ້ FC ຕື່ມອີກ. ໂດຍ. ແມ່ນໆໆ. ຈັ່ງໃດກໍຊິໄດ້ຂໍຕົວກັບກ່ອນເດີບັດນີ້ເດີ. ແມ່ນ ແລ້ວກໍຊິຂໍ ສະບາຍດີ. ສະບາຍດີ.